ໄປຮັບຈ້າງກ່ຽວເຂົ້າຈົນເຈັບຂາສາວນາງ ໄປຫາເງິນບໍ່ຄຸ້ມເລີຍວ່ານະ ບໍ່ຄຸ້ມເລີຍ ໄປຫາຮັບຈ້າງກ່ຽວເຂົ້າ ຈັກມື້ໄປຕອນນັ້ນ? ສີ່ມື້ ສີ່ມື້ ເຂົາຈ້າງມື້ເທົ່າໃດນະ? ມື້ລະແສນ ມື້ລະແສນ ໄດ້ 400,000 ແມ່ນ ເຈັບຂາເລີຍ ເບິດແລ້ວ 200,000 ຍັງ 200,000 ເບິດແລ້ວ 200,000 ຍັງ 200,000 ເວົ້າຄືພາສາເຂດໃດເນາະ ເວົ້າແບບຊີ້ວະ. ປ້າໂທ້ ແມ່ກັບລູກນີ້ເຮັດພິສັງອັນນີ້ ບໍ່ ຮະ ຊິແຕ່ງຕົວ ພາກັນຊິໄປໃສແຕ່ງຕົວ ບໍ່ ຊິພາລູກໄປຫາກະລີ ຊິພາລູກໄປໃສ? ໄປຫາຜູ້ບ່າວເຮັດກະລີ ເພື່ອວ່າຜູ້ບ່າວເຮັດກະລີ ສາວນາງນີ້ເວົ້າໄປທົ່ວແລ້ວ ຊິຫາລູກສາວ ເວົ້າໄປທົ່ວແລ້ວບັດນີ້ ເອົາແຕ່ຢາກເວົ້າໄປແລ້ວ ແມ່ນແລ້ວ ບໍ່ຂາຍຕໍ່ ປ້າໂທ້ ເພິ່ນເຮັດຜູ້ສາວໃຫ້ລູກສາວເພິ່ນໄດ້ ເພິ່ນແຕ່ງໜ້າແຕ່ງຕາໃຫ້ລູກສາວເພິ່ນ ບໍ່ໃສ່ບໍ່ສີຕິກໃຫ້ເພິ່ນ ໃສ່ ປ້າໂທ້ ເບິ່ງລູກກັບແມ່ໃຜຊິງາມກວ່າໃຜ ປ້າ ລູກກໍຄືຂາວແທ້ບັດນີ້ ມາຊິຂາວຢູ່ຕິ ໂອ້ ກຳລັງແຕ່ງຕົວໃຫ້ລູກສາວ ຊິຊວນລູກສາວໄປເດີນຍ່າຍງົວບັດນີ້ ແຕ່ງຕົວຊິເອົາລູກສາວໄປເອົາງົວເຂົ້າຄອກບໍ່ນາງ? ແມ່ນໆ ລູກສາວຂ້ອຍງາມຫັ້ນ ເບິ່ງ ດຽວເບິ່ງ ແຕ່ງຕົວໃຫ້ລູກສາວ ແມ່ນະ ລະອາຍ ລູກສາວ ຕົວອາຍໄໝ? ລູກສາວ ອາຍກ້ອງ ປ້າໂທ້ ຢູ່ແບບຊີ້ແລ້ວຈັ່ງມານາງ ເຂົ້າກໍຍັງບໍ່ໄດ້ກ່ຽວເນາະ ເຂົ້າບໍ່ສຸກເນາະ ແມ່ນ ໆ ເຂົ້າສາວນາງກໍຍັງບໍ່ໄດ້ສຸກ ເປັນເຂົ້າງັນ ຜູ້ ເຂົ້າງັນ ຮອບໜອງ ລາວດຳນາ ແຄມໜອງພີ່ນ້ອງ ເຂົ້າກໍຍັງບໍ່ສຸກ ເຂົ້າດໍສຸກແລ້ວ ຍັງເຂົ້າງັນເນາະ ດຽວປະມານອາທິດໜຶ່ງກໍຈະໄດ້ກ່ຽວເຂົ້າງັນຕໍ່ອີກເນາະ ຄືວ່າປີໜຶ່ງນີ້ກ່ຽວສອງຮອບເນາະ ຊັ້ນນະ ກ່ຽວແລ້ວລະຮອບໜຶ່ງ ໄດ້ຫຼາຍປານໃດກໍຊັ້ນນະ? ໄດ້ 25 ໄດ້ 25 ສອບແລ້ວ ແມ່ນ ຍັງອີກເນາະ ຍັງບໍ່ໝົດເດ້ ຍັງເຂົ້າງັນເຂົ້າດໍໄດ້ 25 ສອບ ເພິ່ນວ່າ ໄດ້ຫຼາຍປານໃດເດ້ໝົດຖົງເລີຍເນາະ ປົກກະຕິໄດ້ຫຼາຍປານໃດໝົດຖົງ ປົກກະຕິນາຢູ່ເຈົ້ານະ? 60 ປະມານ 70 ປະມານນີ້ແຫຼະ 60 70 ເນາະ ເຂົ້າກໍຄືງາມເນາະ ຄືບໍ່ຫຼາຍເນາະນະ ມັນກໍບໍ່ຫຼາຍ ນາບໍ່ກວ້າງປານໃດບໍ່? ໄຮ່ນານ້ອຍໆໜຶ່ງ ມີແຕ່ໄຮ່ນານ້ອຍ ບໍ່ໄດ້ມີໄຮ່ ມັນຫຼາຍຫົວໂພນເນາະ ແມ່ນ ນາໄຮ່ນ້ອຍ ມີແຕ່ຫຼາຍແຕ່ຫົວໂພນ ໜອງພັງ ມັນໜອງນີ້ກໍລຳ ຊ່ຳໄຮ່ນາໃຫຍ່ແຫຼະເນາະ ແມ່ນ ຄັນວ່າໄດ້ ໜອງກໍບັກກວ້າງ ມີຫຼາຍຢູ່ ສາວນາງ ຢຸດບໍ່ໄດ້ກ່ຽວເຂົ້າຫຼາຍມື້ແລ້ວ ເພິ່ນວ່າເຂົ້າຍັງບໍ່ສຸກ ພັກຜ່ອນ ແມ່ນໆ ຜູ້ໃດສົນໃຈ ເຈັບຂາອີກຕ່າງຫາກ ໄປຮັບຈ້າງກ່ຽວເຂົ້າຈົນເຈັບຂາ ສາວນາງ ໄປຫາເງິນບໍ່ຄຸ້ມເລີຍວ່ານະ ບໍ່ຄຸ້ມເລີຍ ໄປຫາຮັບຈ້າງກ່ຽວເຂົ້າ ຈັກມື້ໄປຕອນນັ້ນ? ສີ່ມື້ ສີ່ມື້ ເຂົາຈ້າງມື້ເທົ່າໃດນະ? ມື້ລະແສນ ມື້ລະແສນ ໄດ້ 400,000 ແມ່ນ ເຈັບຂາເລີຍ ເບິດແລ້ວ 200,000 ຍັງ 200,000 ເບິດແລ້ວ 200,000 ຍັງ 200,000 ເວົ້າຄືພາສາເຂດໃດເນາະ ເວົ້າແບບຊີ້ວະ ເວົ້າຄັກເດ້ ພາສາອັນດຽວ ໝົດ 200,000 ໜຶ່ງເຂົ້າ ໝົດ 200,000 ເຫຼືອ 200,000 ເພິ່ນວ່າ ເວົ້າແບບນີ້ກໍເປັນເດ້ ສາວນາງນີ້ ເວົ້າແບບໃດກໍເປັນໝົດ ສາວນາງ ເພິ່ນຍັງໄປຈຸໝໍ້ເຂົ້າເດີພີ່ນ້ອງເດີ ສາວນາງ ໂດຍ ໃຊ່ວ່າຜູ້ບ່າວໄທຕິດໂທມາແລ້ວບໍ່? ບໍ່ແມ່ນ ເພິ່ນເບິ່ງຄລິບ ເອົາ ຜູ້ບ່າວລາວເບາະ? ຜູ້ບ່າວລາວ ບໍ່ແມ່ນຜູ້ບ່າວໄທ ຜູ້ບ່າວແຖວໃສກໍຈະເວົ້າກິນນີ້ ໄຊຍະນີ້ເນາະ ໄຊຍະ ປ້າ ຄືໄດ້ຍິນຂ່າວວ່າເວົ້າມ່ວນບໍ່? ຄືວ່າຜູ້ບ່າວເວົ້າມ່ວນບໍ່ນະ? ແມ່ນໆ ຟັງສຽງເວົ້ານີ້ຄືຊິຖືກສະເປັກແດ່ບໍ່? ແມ່ນ ຢາກວ່າສຽງຫວານ ເວົ້າແບບເຂົ້າຫູແດ່ບໍ່? ແມ່ນ ເຂົາເວົ້າແບບຄົນຮູ້ເດ້ ແບບເວົ້າແບບຜູ້ໃຫຍ່ວ່ານະ ແມ່ນ ລາວເວົ້າແບບ ຫາກຍັງບໍ່ເຫັນ ຊ້າຈັກໜ້ອຍ ບໍ່ໄດ້ເວົ້າໄວຄືບ່າວເກົ່າ. ເວົ້າແບບໜ້າເຊື່ອຖືເບາະ? ລາວແບບຟັງ. ບໍ່ເວົ້າແບບຜູ້ໃຫຍ່ແບບເຈົ້າ ແລ້ວລາວເວົ້າແລ້ວເຈົ້າຟັງ ເຈົ້າເວົ້າແລ້ວລາວຟັງຫັ້ນບໍ່? ແມ່ນໆ. ຜູ້ໜຶ່ງຟັງ ຜູ້ໜຶ່ງເວົ້າຫັ້ນບໍ່? ຖາມຜູ້ໜຶ່ງເວົ້າກ່ອນຈັ່ງລາວເວົ້າ. ບໍ່? ແມ່ນ. ຄືເປັນຄູ່ຜູ້ບ່າວເກົ່າເປັນຈັ່ງໃດນັ້ນ? ລາວເວົ້າແບບບໍ່ຟັງເລີຍ. ຈັກໃຜບໍ່ໄດ້ຟັງເລີຍ ເວົ້າແບບ ແບບ ແລ້ວບໍ່? ຕອນນີ້ລາວເວົ້າມ່ວນບໍ່ນະ? ມ່ວນ. ລາວກໍບອກບ້ານຢູ່ຢູ່ບໍ່? ລາວບອກ ລາວວ່າສັນຍາບໍ່ລືມ. ບໍ່? ລາວເຮັດງານຫຍັງລະ? ບໍ່ຮູ້ ຍັງບໍ່ໄດ້ຖາມລາວເລີຍ. ຍັງບໍ່ໄດ້ຖາມລາຍລະອຽດຄັກຊ້ຳບໍ່? ແມ່ນ. ຕາມຟັງສຽງນີ້ກະວ່າໃຊ້ໄດ້ບໍ່? ຍັງບໍ່ຮູ້ລະ. ບໍ່ ຟັງສຽງກໍມ່ວນລາວເວົ້າຫັ້ນນະ. ຟັງສຽງມ່ວນຢູ່. ຍັງບໍ່ເຫັນໜ້າເຫັນຕາເນາະ ແຕ່ຟັງສຽງໄປຊື່ໆ. ແຕ່ຟັງສຽງກໍຄືຊິດີວ່າ ເຈົ້າເວົ້າຫາ. ແມ່ນ. ລາວວ່າຊິໄປຫາປະມານນີ້ແຫຼະ. ລາວວ່າຊິມາຫາ. ຄັນວ່າມັກເນາະ. ລາວວ່າຊິມາຫາເຈົ້າ. ແມ່ນ. ລາວວ່າຊິຂຶ້ນມາຫາ ຄັນວ່າມັກຮັກກັນ ຊິຫາເງິນແລ້ວຂຶ້ນໄປຫາ. ຄຸຍກັນເຫິງເຕີບບໍ່ນະ? ປະມານຊົ່ວໂມງໜຶ່ງ. ຄຸຍຊົ່ວໂມງໜຶ່ງພຸ້ນ? ແມ່ນ. ໂອ້ ຄຸຍຊົ່ວໂມງໜຶ່ງເວົ້າຫຍັງແດ່? ເວົ້າຫຼາຍຢ່າງບໍ່? ເວົ້າຫຼາຍຢ່າງ. ເພິ່ນຖາມຫຍັງແດ່? ເພິ່ນບໍ່ໄດ້ຖາມ. ໄຮ່ນາຂ້ອຍຫຼາຍ ລາວວ່າໄຮ່ນາຂ້ອຍຫຼາຍ ແລ້ວລາວວ່າເຈົ້າຫັ້ນຢູ່ໃກ້ຫົນທາງບໍ່? ຂ້ອຍວ່າບໍ່ ຂ້ອຍຢູ່ທົ່ງນາ. ບ້ານນອກ. ເຈົ້າຮັບໄດ້ກໍຮັບເອົາ ລາວວ່າຮັບໄດ້. ບໍ່? ແລ້ວລາວວ່າເຈົ້າຢູ່ເມືອງຫຍັງ? ຂ້ອຍວ່າຢູ່ເມືອງຈຳພອນ ແຂວງສະຫວັນນະເຂດ. ລາວວ່າປະມານນັ້ນບໍ່? ແລະເພິ່ນບໍ່ໄດ້ຖາມວ່າຄອບຄົວເຈົ້າບໍ່ນາງ? ເພິ່ນຖາມຢູ່ບໍ່? ລາວຖາມ ລາວວ່າຫັ້ນນັ້ນ ເຈົ້າມີລູກຈັກຄົນ? ມີລູກຄົນດຽວ ເຮົາວ່າ. ໂດຍໆ. ລາວວ່າໂສດແທ້ບໍ່? ໂສດແທ້. ລາວວ່າບໍ່ຕົວະບໍ່? ບໍ່ຕົວະ. ໂດຍໆ. ແລ້ວລາວວ່າໄຮ່ນາຂ້ອຍຫັ້ນຫຼາຍຫຼາຍ ແຕ່ຂ້ອຍວ່າຫຼາຍຈັ່ງໃດລະ ຂ້ອຍຂີ້ຄ້ານນະ ຂ້ອຍຂີ້ຄ້ານເຮັດນາຕິ. ແມ່ນ. ແລ້ວລາວວ່າຈັ່ງໃດ? ລາວວ່າບໍ່ຕ້ອງເຮັດ ຈ້າງເອົາ ລາວວ່າ. ອໍ. ແລ້ວລາວ ຄັນວ່າເຈົ້າບໍ່ມີເດີ່ນ ລາວມາຢູ່ນຳຂ້ອຍເດີ ລາວວ່າ. ຂ້ອຍວ່າຢ້ານວ່າໄປບໍ່ໄດ້ ລາວວ່າ ຄັນໄປບໍ່ໄດ້ກໍສູ້ ລາວວ່າ. ລາວບໍ່ໄດ້ວ່າ ເຈົ້າບໍ່ໄດ້ເວົ້າວ່າຂ້ອຍຢາກໄດ້ຜົວສູ້? ລາວວ່າຄັນເລືອກເອົາແລ້ວແຕ່ເຈົ້າ ລາວວ່າ ຊິເລືອກຊິສູ້. ຢ້ານເຈົ້າເວົ້າວ່າ ປະມານນີ້ລະ ຂ້ອຍມີລູກສາວດຽວ ແມ່ບໍ່ໃຫ້ໄປ ເຈົ້າບໍ່ໄດ້ເວົ້າໃສ່ລາວ ເຈົ້າເວົ້າຫຍັງລະ? ລາວວ່າແລ້ວແຕ່ໃຈຢາກສູ້ ຫຼືວ່າຢາກ ໃຫ້ສູ້ກໍສູ້ ໃຫ້ແຕ່ງມາກໍແຕ່ງ. ແມ່ນ. ໂດຍໆ. ແລ້ວເພິ່ນວ່າຊິໂທມາອີກວ່າມື້ແລງບໍ່ ເພິ່ນວ່າ? ແມ່ນ ເງິນລາວເບິດກ່ອນ. ເງິນໝົດກ່ອນ ຄຸຍຍັງບໍ່ທັນຈົບ ເງິນໝົດກ່ອນ. ແມ່ນ. ອໍ. ປະມານນັ້ນແຫຼະ ເງິນລາວເບິດ. ຜູ້ບ່າວໄທບໍ່ໄດ້ໂທມາບໍ່? ບ່າວໄທບໍ່ເຫັນເລີຍ. ມີແຕ່ຜູ້ດຽວນີ້ບໍ່ໂທມາຫາ ຄືວ່າຫຼາຍຄົນ? ຕອນທ້າຍ ຕອນໂທຕອນວານນີ້ເຮົາບໍ່ໄດ້ຮັບສາຍ. ລາວນີ້ຫວາ? ແມ່ນລາວນີ້ຫວາ? ຜູ້ໜຶ່ງອີກ ຜູ້ໜຶ່ງອີກ. ບໍ່ໄດ້ຮັບສາຍ ຄົນລະເບີບໍ່? ຄົນລະເບີ. ໂທມາທາງແອັບບໍ່ ຫຼືໂທມາທາງໃດ? ໂທທາງເບີ. ເນາະ ໄອ້ນາງນ້ອຍ. ອໍ ລາວບໍ່ໄດ້ຖາມວ່າຄອບຄົວເຈົ້າມີຈັກຄົນ ຈັກຄົນ ບໍ່ໄດ້ຖາມບໍ່? ລາວບໍ່ໄດ້ຖາມ ອັນນີ້ ອັນນັ້ນເບິ່ງກ່ອນ. ເຈົ້າບໍ່ໄດ້ຖາມລາວວ່າເຈົ້າມີພີ່ນ້ອງຈັກຄົນ? ກໍບໍ່ໄດ້ຖາມລາວ. ເຈົ້າບໍ່ໄດ້ຖາມ ຄຸຍຊື່ໆ. ຄຸຍຊື່ ໆ. ຢ້ານວ່າຖາມເຈົ້າມີພີ່ນ້ອງຈັກຄົນ ເຈົ້າບໍ່ໄດ້ຖາມຕິ? ບໍ່ໄດ້ຖາມ. ແລ້ວເຈົ້າຖາມວ່າເຈົ້າເປັນຄົນຈັ່ງໃດ ຄົນໃຫຍ່ຊ່ຳໃດ ອາຍຸຊ່ຳໃດ? ບໍ່ໄດ້ຖາມຊ່ຳນະ. ອາຍຸກໍບໍ່ໄດ້ຖາມ. ບໍ່ ອັນນັ້ນມັນລະເບີດກ່ອນ. ແລ້ວບໍ່ໄດ້ຖາມບໍ່ຜູ້ບ່າວນັ້ນ ຜູ້ບ່າວວ່າເຈົ້າເປັນຄົນໂສດ ຫຼືເປັນຄົນເຄີຍມີເມຍ? ບໍ່ ເຈົ້າເປັນຄົນໂສດ ຄົນໂສດບໍ່ ຫຼືວ່າເຄີຍມີຄອບຄົວແລ້ວ? ລາວຄົນພໍ່ຮ້າງ ລາວປະ. ລາວເຄີຍມີຄອບຄົວແລ້ວ? ແມ່ນ ລາວປະແລ້ວຕອນນີ້ຫະ. ບໍ່ ລາວປະ ຍັງບໍ່ມີລູກຈັກຄົນເລີຍ. ລາວຫະ? ແມ່ນ. ແລ້ວເຈົ້າບໍ່ໄດ້ຖາມວ່າສາເຫດທີ່ປະເມຍ ລະໃຜປະໃຜ ເຈົ້າຕິດຢາຕິດຫຍັງ ບໍ່ໄດ້ຖາມບໍ່? ຂ້ອຍບໍ່ໄດ້ຮູ້ ບໍ່ໄດ້ຖາມ. ອ້າວ ຈີບສາວບໍ່ໄດ້ຖາມວ່ານິໄສກໍເປັນຈັ່ງໃດ ຢ້ານວ່າເຂົາຕິດຫືດຕິດຢານະ ເມຍຖິ້ມລາວ ຫຼືລາວຖິ້ມເມຍ ມັນກໍສາເຫດປະເມຍ ມັນກໍຫຼາຍຢ່າງ. ເຮັດງານອັນນີ້ບໍ່ຮູ້ເນາະ. ເຈົ້າກໍຕ້ອງຖາມລາຍລະອຽດວ່າເປັນຈັ່ງໃດຈັ່ງເມຍປະ ວ່າຊີ້ ເຈົ້າເປັນຄົນດີ ຫຼືເຈົ້າເປັນຄົນບໍ່ດີ ວ່າເຮົາກໍຖາມແລ້ວວ່ານັ້ນນະ. ເຮົາກໍບໍ່ໄດ້ຖາມເລີຍ ເຮົາແບບເປັນຄົນຕົງໆ ບໍ່ໄດ້ຖາມຜູ້ໃດເລີຍ. ບາງທີເຂົາເວົ້າເລື່ອງຜູ້ບ່າວ ເບິ່ງ ໃຫ້ເຂົາເບິ່ງລູກຂ້ອຍນີ້ມັນງາມບໍ່? ນີ້ລູກຂ້ອຍ ລູກສາວ ເບິ່ງລູກຂ້ອຍແຕ່ງໜ້າແຕ່ງຕານີ້ງາມບໍ່? ຊີ້ ລູກຂ້ອຍກໍໂສດ ໜ້າກໍໂສດເດີ. ບາງທີເຂົາຖາມວ່າ ບາງທີເຂົາເປັນຄົນຕິດຢາຕິດຫຍັງກໍບໍ່ແນ່ນະເນາະ ຄົນເຮົາເນາະ. ໂສດທັງລູກທັງແມ່. ເອີ ໂສດທັງລູກທັງແມ່. ເຂົ້າໂຮງຮຽນຍັງນີ້? ຍັງ ຍັງບໍ່ໄດ້ເຂົ້ານີ້. ຍັງບໍ່ໄດ້ເຂົ້າໂຮງຮຽນເລີຍ. ຍັງ. ລູກເຄີຍແຕ່ງຜົວຢາກໄດ້ພະລັງ. ຢາກໄດ້ພະລັງຄືແມ່ບໍ່? ຢາກໄດ້ພະລັງຄືກັນ. ໄດ້ເອົາພະລັງເດ້. ບໍ່ ໄດ້ຜົວພະລັງກໍໄດ້ເຮືອນປູນພຸ້ນແລ້ວ ເຮັດສອງຊັ້ນແລ້ວໄດ້ຜົວພະລັງເນາະ. ຢາກໄດ້ຜົວພະລັງ ໄດ້ຜົວພະລັງມັນແບບສູງໆຫັ້ນນະ. ສູງໆ. ເອົາໄອ້ລາເຮົາເອງ. ໄອ້ລາໃສ? ລາຢູ່ກຸງເທບ. ໄອ້ລາເຮົາເອງ. ຢາກໄດ້ຜົວພະລັງ ແຕ່ຜູ້ບ່າວລາວຈີບ ກໍຢາກໄດ້ຜົວພະລັງບັດນີ້. ເອົາເບິດ ຜົວພະລັງ ຫຼືຜົວໄທ ເອົາເບິດ. ຫາກຕອນນີ້ພະລັງຍັງບໍ່ມີ. ບໍ່ມີ ມີແຕ່ ມີແຕ່ຜູ້ບ່າວລາວຈີບເນາະ. ບ່າວລາວກໍເອົາ ແຊມມີນະ ຕອນນີ້ຂາດຄົນກອດຢູ່ ກຳລັງເລີ່ມໜາວແລ້ວ. ໃກ້ຊິໜາວ ໃກ້ຊິໜາວແລ້ວເນາະ. ແມ່ນໆ. ໂອ້ ສາວນາງກໍ ຂຽວຊິຫາຄູ່ໃກ້ໜາວແລ້ວພີ່ນ້ອງເອີຍ. ຈີບຜູ້ບ່າວທາງໃດກໍມີແຕ່ຜູ້ບ່າວເວົ້າແຕ່ປາກບໍ່ນະ. ຕອນແລງ ເວົ້າແຕ່ປາກ ແຕ່ວ່າຍັງບໍ່ ຍາມແລງນີ້ບຸນຫຼາຍເດ້ ບຸນຫຼາຍຈັກ. ເອີຍ ຈັກໜ້ອຍກໍບຸນ ບຸນລະບຸນລະບຸນລະເນາະ. ບໍ່ມີຫຍັງມັນຊິໄປເລີຍເນາະ. ມັນຫາກມີຄົນເຮົາ ຄົນມີຊີວິດ. ປີນີ້ເຮົາໄດ້ໄປ ອັນນັ້ນ ປີກາຍນີ້ເຮົາໄດ້ບຸນ ອັນນັ້ນ. ແຕ່ກໍກົນມັນແຫຼະ ກົນມັນຂາຍກໍໄດ້ໄປບຸນແຫຼະ. ເຈົ້າໄດ້ມັນ ຂ້ອຍບໍ່ໄດ້ມັນ. ເຈົ້າບໍ່ໄດ້ປູກມັນບໍ່ປີນີ້? ບ່ອນເຄີຍປູກໄດ້ບໍ່ໄດ້ປູກບໍ່ນະ? ບໍ່. ປູກອີຫຍັງຕາ? ບໍ່ໄດ້ປູກຫຍັງເລີຍ ຢູ່ຊື່ໆ. ອ້າວ ຄືບໍ່ປູກມັນດາງ? ບໍ່ມີຫຍັງ. ຢູ່ແບບຕາມໂສດເລີຍ ຢູ່ແບບທຳມະຊາດຫັ້ນນະ ປະມານນີ້ລະ. ທຳມະຊາດ. ຕອນແລງແລ້ວຜູ້ບ່າວໂທມາແລ້ວເນາະ. ແມ່ນ. ໂອ້ ຊົງຊິໃຫ້ຄຳໄວໆ ຄຳໄວໆແລ້ວເນາະ ຜູ້ບ່າວກໍໄດ້. ຄືເລີຍອັນນັ້ນບໍ່? ຄຳໄວໆ ຄຳໄວໆແລ້ວ ຢ່າຄຸຍເນາະ. ຢາກໄດ້ຜົວພະລັງພຸ້ນ. ໂອ້ ຊັ້ນນະ ມື້ນີ້ກໍຄ່ຳແລ້ວນະເນາະ. ມັນກໍເລີ່ມຊິຄ່ຳແລ້ວ ໃກ້ຊິເກືອໂມແລ້ວ. ໃກ້ຊິເກືອໂມວະ. ມື້ນີ້ຄືຊິບໍ່ມີເງິນໃຫ້ນາງນ້ອຍມື້ນີ້. ບໍ່ເປັນຫຍັງ. ເບິ່ງ ນາງນ້ອຍເງິນຊື້ຂະໜົມ ມີຫົກ. ຂອບໃຈແມ່. ເອົາເງິນໃຫ້ຫຼານຊື້ຂະໜົມ. ຂອບໃຈ. ຫຼານກໍງາມໆ ພີ່ນ້ອງ. ໃຈ. ມື້ນີ້ກໍບໍ່ມີຫຍັງ ສາວນາງຈົບຄລິບສ່ຳນີ້ເດີ ສາວນາງເດີ ບາຍບາຍ ສາວນາງ ສາວນາງຈົບຄລິບແລ້ວ ບາຍບາຍເດີ. ບາຍບາຍ ຈົບຄລິບສ່ຳນີ້ ບາຍບາຍເດີ ມື້ອື່ນເດີ.